ພີ່ນ້ອງເອີຍເນາະ. ເປີດຄລິບເປີດພາບມາ ມາພໍ້ກັນຄືເກົ່າເດີ ພໍ່ແມ່ພີ່ນ້ອງເນາະ. ໂດຍ ພໍ່ແມ່ພີ່ນ້ອງເນາະ ເອົາ ກ່ອນອື່ນກ່າວທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ, ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກໍຍິນດີຕ້ອນຮັບທຸກໆຄົນ ພີ່ນ້ອງ ເຂົ້າສູ່ຊ່ອງຂອງບ່າວແນນປານນາອີກແລ້ວ ພໍ່ແມ່ພີ່ນ້ອງເນາະ. ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເດີມ. ມື້ນີ້ກໍບ່າວແນນກໍຕື່ນເຕັ້ນພີ່ນ້ອງ ຫຼັງຈາກທີ່ໄດ້ວັນເວລາທີ່ລໍຄອຍ ກໍມາເຖິງແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼາຍໆຄົນພີ່ນ້ອງເອີຍເນາະ ທີ່ວ່າລໍຄອຍກັນພີ່ນ້ອງເອີຍເນາະ ທີ່ພີ່ນ້ອງຊາວລາວເຮົາມາເຮັດງານຢູ່ຝັ່ງໄທພີ່ນ້ອງເອີຍເນາະ ທີ່ລໍຄອຍຄືຫຍັງພີ່ນ້ອງເອີຍ ກໍຄືມື້ນີ້ເປັນມື້ເງິນເດືອນຂອງບ່າວແນນອອກພີ່ນ້ອງເອີຍເນາະ. ກໍຕື່ນເຕັ້ນພີ່ນ້ອງເອີຍເນາະ ກໍດີໃຈພີ່ນ້ອງເອີຍ ທີ່ວ່າມີ ກໍຕື່ນເຕັ້ນຫັ້ນແຫຼະພີ່ນ້ອງເອີຍ ທີ່ໄດ້ ວັນເວລາກໍມາເຖິງພີ່ນ້ອງເອີຍ ກໍເປັນທີ່ການລໍຄອຍມານານພີ່ນ້ອງເອີຍເນາະ. ກໍຫຼາຍໆຄົນກໍຊິລໍຄອຍຄືກັນພີ່ນ້ອງເອີຍເນາະ ເລື່ອງທີ່ວ່າມາເຮັດວຽກເຮັດງານຢູ່ຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວແນນກໍຊິອອກມາສະເຫຼີຍເງິນເດືອນຂອງບ່າວແນນພີ່ນ້ອງເອີຍເນາະ ວ່າຊິໄດ້ເທົ່າໃດ ວ່າບ່າວແນນມາເຮັດວຽກເຮັດງານຢູ່ຝັ່ງໄທພີ່ນ້ອງເອີຍເນາະ ກະຊິໄດ້ເທົ່າໃດພີ່ນ້ອງ ມາລຸ້ນມາຊົມນຳກັນພີ່ນ້ອງເອີຍເນາະ. ກະດີມົກດີໃຈພີ່ນ້ອງເອີຍເນາະ. ຫຼາຍໆຄົນພີ່ນ້ອງຊາວລາວເຮົາກະຈະຮູ້ແຫຼະພີ່ນ້ອງເອີຍເນາະ ການທີ່ລໍຄອຍພີ່ນ້ອງເອີຍ ທີ່ເຮັດວຽກສູ່ວຽກສູ່ງານຢູ່ຝັ່ງໄທພີ່ນ້ອງເອີຍເນາະ ນ້ອງຊາວລາວເຮົາພີ່ນ້ອງເອີຍ. ກະມື້ນີ້ ດຽວມາລຸ້ນກັນພີ່ນ້ອງ ວ່າບ່າວແນນໄດ້ເທົ່າໃດ ເງິນເດືອນຂອງບ່າວແນນ. ດຽວບ່າວແນນກະຊິມາສະຫຼຸບໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມນຳກັນພີ່ນ້ອງ ໄດ້ແຈ້ງພໍ່ແມ່ພີ່ນ້ອງນຳກັນພີ່ນ້ອງເອີຍເນາະ. ກະຄືບໍ່ແມ່ນ ນີ້ພີ່ນ້ອງ ດຽວບ່າວແນນກະຊິໃຫ້ເບິ່ງເນາະ ກະຈາກນ້ຳພັກນ້ຳແຮງພີ່ນ້ອງເອີຍ ຫາມາດ້ວຍເຫື່ອດ້ວຍແຮງຂອງໂຕເອງພີ່ນ້ອງເອີຍເນາະ. ນີ້ຄືເປັນເງິນຈາກນ້ຳພັກນ້ຳແຮງພີ່ນ້ອງເອີຍ ຈາກຫາມາດ້ວຍສຸດຈະລິດພີ່ນ້ອງເອີຍເນາະ. ກະເນາະ ກ້ອງບໍ່ຄັກປານໃດພີ່ນ້ອງ ກະເປັນເງິນຫາມາຈາກນ້ຳພັກນ້ຳແຮງພີ່ນ້ອງເອີຍ. ແຕ່ວ່າເງິນກ້ອນນີ້ພີ່ນ້ອງເອີຍເນາະ ບໍ່ແມ່ນວ່າສະເພາະເງິນຂອງບ່າວແນນເອງພີ່ນ້ອງເອີຍ ບໍ່ແມ່ນວ່າສະເພາະວ່າເງິນເດືອນຂອງບ່າວແນນເອງ ລວມທັງເງິນຂອງແຟນຂອງບ່າວແນນພີ່ນ້ອງເອີຍເນາະ. ມາລຸ້ນກັນວ່າຊິໄດ້ເທົ່າໃດພີ່ນ້ອງເອີຍ ເດືອນນີ້ເນາະ ສອງຄົນພີ່ນ້ອງເອີຍ ກັບແຟນຂອງບ່າວແນນນີ້ແຫຼະ. ກໍພູມໃຈ ພູມໃຈໃນໂຕເອງພີ່ນ້ອງເອີຍເນາະ ທີ່ວ່າມາສູ່ວຽກສູ່ງານຢູ່ຝັ່ງໄທ. ກະນີ້ແຫຼະພີ່ນ້ອງເອີຍ ເພື່ອໂຕນີ້ແຫຼະພີ່ນ້ອງເອີຍເນາະ. ຫຼາຍໆຄົນກະ ພີ່ນ້ອງຝັ່ງລາວເຮົາເນາະ ຫຼາຍໆຄົນກໍຍ້ອນ ເພື່ອໂຕນີ້ພີ່ນ້ອງເອີຍ. ກະຕື່ນເຕັ້ນພີ່ນ້ອງ ກະຕ້ອງຂອບບຸນຂອບຄຸນຫຼາຍໆເດີເນາະ ຂອບບຸນຂອບຄຸນປະເທດໄທເນາະ ທີ່ເປີດໂອກາດໃຫ້ພີ່ນ້ອງຊາວລາວເຮົາມາທຳມາຫາກິນວ່າຊັ້ນຊະພີ່ນ້ອງເອີຍ ທຳມາຫາກິນດ້ວຍສຸດຈະລິດພີ່ນ້ອງເອີຍເນາະ ດ້ວຍສຸດຈະລິດ. ກະຂອບບຸນຂອບຄຸນປະເທດໄທຫຼາຍໆເດີພີ່ນ້ອງເອີຍເນາະ ຄືເວົ້າເນື້ອໂປ່ງອອກຈາກໃຈເລີຍພີ່ນ້ອງເອີຍ ທີ່ເປີດໂອກາດວ່າຊັ້ນຊະ ໃຫ້ພີ່ນ້ອງຊາວລາວເຮົາມາເຮັດວຽກເຮັດງານຢູ່ຝັ່ງໄທພີ່ນ້ອງເອີຍເນາະ. ທີ່ສຳຄັນ ບ່າວເນື້ອກໍຕ້ອງຂໍຂອບບຸນຂອບຄຸນເຈົ້ານາຍຂອງບ່າວເນື້ອເນາະ ທີ່ວ່າ ຂອບຄຸນທາງເຈົ້ານາຍຂອງບ່າວເນື້ອເນາະພີ່ນ້ອງ ທີ່ເພິ່ນໄດ້ມອບເງິນກ້ອນນີ້ພີ່ນ້ອງເອີຍ ຈາກນ້ຳພັກນ້ຳແຮງຂອງເຮົາຫັ້ນແຫຼະພີ່ນ້ອງເອີຍ. ກະຂອບບຸນຂອບຄຸນເພິ່ນຫຼາຍໆພີ່ນ້ອງເອີຍເນາະ ທີ່ວ່າມີໂອກາດ ເປີດໂອກາດໃຫ້ພີ່ນ້ອງເອີຍເນາະ ຕ້ອງຂອບບຸນຂອບຄຸນຫຼາຍໆເດີເນາະ. ພີ່ນ້ອງເອີຍ ດຽວມື້ນີ້ກະຊິມານັບໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ ວ່າຊິມີເທົ່າໃດ ມາລຸ້ນກັນພີ່ນ້ອງເອີຍເນາະ. ສອງຄົນນີ້ພີ່ນ້ອງເອີຍ ບໍ່ແມ່ນຄົນດຽວຂອງບ່າວເນື້ອພີ່ນ້ອງເອີຍ. ສຳລັບເງິນຂອງບ່າວເນື້ອນີ້ໄດ້ຢູ່ ດຽວບ່າວເນື້ອຊິເລົ່າໃຫ້ພີ່ນ້ອງຟັງ. ເງິນບ່າວເນື້ອໄດ້ຢູ່ 8,000 ພີ່ນ້ອງ 8,750 ບາດເນາະ ກະໄດ້ 9,000 ຫັ້ນແຫຼະພີ່ນ້ອງເອີຍ. ກະເພິ່ນຮັບໃຫ້ແມ່ບ້ານທຳຄວາມສະອາດຕຶກທີ່ບ່ອນບ່າວເນື້ອຢູ່ນີ້ແຫຼະພີ່ນ້ອງເອີຍເນາະ ກະຫັກໄປປະມານ 200 ເພາະວ່າເງິນຂອງບ່າວເນື້ອນີ້ ເງິນເດືອນຂອງບ່າວເນື້ອນີ້ໄດ້ 9,000 ພີ່ນ້ອງເອີຍເນາະ ກະເພິ່ນຫັກໄປພີ່ນ້ອງ. ແຕ່ບ່າວເນື້ອກະລືມບິນໄວ້ຢູ່ໂຕະພີ່ນ້ອງ ຢູ່ບ່ອນທຳງານພີ່ນ້ອງເອີຍເນາະ. ອັນນີ້ກະຈະເປັນບິນຂອງແຟນຂອງບ່າວເນື້ອພີ່ນ້ອງ ນີ້ ເພິ່ນໄດ້ ກະເພິ່ນໄດ້ກະປະມານ 10,750 ບາດພີ່ນ້ອງເອີຍເນາະ 11,750 ບາດພີ່ນ້ອງເອີຍ. ເຊິ່ງບ່າວເນື້ອກະໄດ້ຢູ່ປະມານ ຕີລວມໆກະປະມານ 9,000 ວ່າຊັ້ນຊະພີ່ນ້ອງເອີຍເນາະ. ແຕ່ເພິ່ນຫັກໄປ ແຕ່ບ່າວເນື້ອກະຫັກອອກໂຕນັ້ນເນາະ ເອົາແບບໂຕເຕັມໆນີ້ພີ່ນ້ອງເອີຍເນາະ. ກະມາລວມກັນກະຈະໄດ້ຢູ່ ດຽວບ່າວເນື້ອຊິນັບໃຫ້ເບິ່ງພີ່ນ້ອງ. ໜຶ່ງ ພີ່ນ້ອງເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເນາະ 14 15 16 17 18 ນີ້ກໍຈະເປັນ 18,000 ພີ່ນ້ອງ. ອັນນີ້ກໍຈະເປັນແບັງຮ້ອຍເນາະ ເພາະວ່າມີແບັງຮ້ອຍນຳພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9 10 ກະໄດ້ຢູ່ປະມານ ຖ້າເອົາເຕັມໆ ພີ່ນ້ອງເອີຍເນາະ ກະໄດ້ຢູ່ປະມານ 19,000 ພີ່ນ້ອງ 19,000 19,000 120 ບາດ ພີ່ນ້ອງເອີຍເນາະ. ກະຖ້າລວມໆໝົດກະຈະໄດ້ຢູ່ ໄດ້ຢູ່ 19,500 ພີ່ນ້ອງເອີຍເນາະ. ດີໃຈຫຼາຍໆ ພີ່ນ້ອງເອີຍ ພູມໃຈຫຼາຍໆເນາະ ທີ່ວ່າປະເທດໄທເປີດໂອກາດໃຫ້ທຳມາຫາກິນ ພີ່ນ້ອງເອີຍເນາະ. ກໍຂໍຂອບບຸນຂອບຄຸນປະເທດໄທອີກລອບເທື່ອໜຶ່ງ ພີ່ນ້ອງເອີຍເນາະ ທີ່ວ່າເປີດໂອກາດໃຫ້ພີ່ນ້ອງຝັ່ງລາວເຮົາມາສູ່ ມາຫາງານທຳ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີພີ່ນ້ອງ ຈາກໃຈຂອງປ້າເນີນເລີຍ ພີ່ນ້ອງເອີຍເນາະ. ກໍດີມົກດີໃຈ ພີ່ນ້ອງເອີຍ ຕື່ນເຕັ້ນເນາະ. ບໍ່ຄິດບໍ່ຝັນ ພີ່ນ້ອງເອີຍ ວ່າຊິມີໂອກາດມາເຮັດວຽກເຮັດງານຢູ່ປະເທດໄທ ພີ່ນ້ອງເອີຍ. ນີ້ເປັນຄັ້ງແລກ ພີ່ນ້ອງເອີຍ ທີ່ບ່າວເນີນໄດ້ອອກມາເປີດ ອອກມານຳສະເໜີໃຫ້ກັບພີ່ກັບນ້ອງເຮົາຟັງເງິນເດືອນຂອງບ່າວເນີນ ພີ່ນ້ອງ ເປັນຄັ້ງແລກເນາະ. ກະດີໃຈຕື່ນເຕັ້ນ ພີ່ນ້ອງເອີຍ. ບໍ່ແມ່ນວ່າບ່າວເນີນມາອວດມາໂອ້ເດີ ພີ່ນ້ອງເດີ. ກະຄລິບນີ້ກະຢ່າຟ້າວດຣາມາກັນ ພີ່ນ້ອງເອີຍ. ກະຄືບ່າວເນີນບໍ່ໄດ້ມາອວດເນາະ ພີ່ນ້ອງ ກະຄືເງິນນີ້ເນາະ ພີ່ນ້ອງ ກະຄືບ່າວເນີນຫາມາໂດຍສຸດຈະລິດຈາກນ້ຳພັກນ້ຳແຮງ ພີ່ນ້ອງເອີຍເນາະ. ບໍ່ແມ່ນວ່າບ່າວເນີນມີເງິນແລ້ວອອກມາອວດ ບໍ່ແມ່ນເດີ ພີ່ນ້ອງ. ຢ່າວ່າ ຢ່າດຣາມາກັນ ພີ່ນ້ອງເອີຍເນາະ. ຈັ່ງໃດກະພູມໃຈ ບ່າວເນີນກະເລີຍອອກມາເປີດຄລິບໃຫ້ອະທິບາຍໃຫ້ພີ່ນ້ອງເຮົາຮັບຟັງ ພີ່ນ້ອງເອີຍ. ຈັ່ງໃດກະຢ່າລືມ ຢ່າຟ້າວດຣາມາກັນ ພີ່ນ້ອງເອີຍເນາະ. ບ່າວເນີນກະດີມົກດີໃຈ ພີ່ນ້ອງເອີຍເນາະ ທີ່ວ່າປະເທດໄທເປີດໂອກາດໃຫ້ ວ່າຊັ້ນຊະ ພີ່ນ້ອງເນາະ. ກະຊິມີປະມານນີ້ເນາະ ພີ່ນ້ອງເນາະ. ກະເປັນຄັ້ງແລກເລີຍທີ່ບ່າວເນີນອອກມາເວົ້າເລື່ອງເງິນເດືອນຂອງບ່າວເນີນ ພີ່ນ້ອງເອີຍເນາະ. ກະດີມົກດີໃຈ ພີ່ນ້ອງເອີຍ. ກະຊິມີປະມານນີ້ ພີ່ນ້ອງເອີຍເນາະ. ຊິມີປະມານນີ້ແຫຼະ ພີ່ນ້ອງເອີຍ. ນີ້ ພີ່ນ້ອງເນາະ. ກະດີໃຈ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຊິມີປະມານນີ້ເນາະ. ບ່າວເນີນກະມາເຮັດວຽກເຮັດງານຢູ່ຝັ່ງໄທ ກະເພື່ອຄວາມຝັນ ເພື່ອອະນາຄົດ ພີ່ນ້ອງເອີຍ ເພື່ອຈະສ້າງບ້ານຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະຍັງຄອຍເກັບເງິນຢູ່ ພີ່ນ້ອງເອີຍເນາະ. ຄອຍເກັບເງິນຢູ່ ຫວັງວ່າຊິຊື້ທີ່ໄວ້ກ່ອນ ພີ່ນ້ອງ. ບ່າວເນີນກະຍັງບໍ່ຄ່ອຍໄດ້ມີທີ່ເປັນຂອງຕົວເອງ ພີ່ນ້ອງເອີຍ ວ່າຊັ້ນຊະ. ກະຍັງບໍ່ມີຫຍັງເລີຍ ພີ່ນ້ອງ ເປັນຂອງຕົວເອງ. ກະມາສູ້ວຽກສູ້ງານ ກະເພື່ອຄວາມຝັນ ພີ່ນ້ອງເອີຍ ຫຼາຍໆຄົນເນາະ ທີ່ວ່າພີ່ນ້ອງຊາວລາວເຮົາມາເຮັດວຽກເຮັດງານຢູ່ຝັ່ງໄທ ພີ່ນ້ອງເອີຍ. ຫຼາຍໆຄົນກະອາດຈະມີຄວາມຝັນຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຈະສ້າງບ້ານ ພີ່ນ້ອງເອີຍ. ທາງບ່າວເນີນກະຍັງບໍ່ມີທີ່ ພີ່ນ້ອງ ວ່າຊິເກັບອອມເທື່ອ ທື່ອລະເລັກເທື່ອລະໜ້ອຍໄປເນາະ ຄ່ອຍໆເປັນຄ່ອຍໄປເນາະ ທາງບ່າວແນັດກໍໄດ້. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິມີປະມານນີ້ເນາະ ກໍຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແນັດກໍຊິຂໍຕົວລາໄປກ່ອນ ພີ່ນ້ອງເອີຍ ພົບພໍ້ກັນຄລິບໃໝ່ ເພາະວ່າມື້ອື່ນກໍຊິສູ້ວຽກສູ້ງານຄືເກົ່າ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແນັດກໍຂໍຈົບຄລິບ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າເດີ ພີ່ນ້ອງ. ທີ່ສຳຄັນ ຫາກວ່າບ່າວແນັດເຮັດຜິດພາດປະການໃດ ຕ້ອງກາບຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ກໍໃຫ້ຢູ່ດີມີແຮງ ພີ່ນ້ອງເອີຍ ຢ່າເຈັບຢ່າຈົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢ່າໃຫ້ມີ ພີ່ນ້ອງເອີຍເນາະ. ກໍໃຫ້ຢູ່ດີມີແຮງຕະຫຼອດປີຕະຫຼອດໄປ ວ່າຊິເຮັດທຸລະກິດການງານໃດໆ ຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີ ແມ່ໆ FC ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ. ສຳລັບຄລິບນີ້ ບ່າວແນັດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າ ພີ່ນ້ອງ.